ສະຫວັດດີຄັບພໍ່ແມ່ພີ່ນ້ອງ, ເມື່ອວານນີ້ບໍ່ໄດ້ລົງຄລິບຕອນເຢັນ ຂໍໂທດຂໍອະໄພຫຼາຍ. ຄົນໃດບໍ່ທັນໄດ້ຕິດຕາມກໍຝາກກົດຕິດຕາມ, ກົດໄລ, ກົດແຊ, ກົດຊັບສະໄຄຣບ໌ນຳເດີ້ ເພື່ອເປັນກຳລັງໃຈຕໍ່ໜ້າ. ເຂົ້າ ຢຳປາກະປ໋ອງ ອີ່ຫຍັງວະ ໝູ ຊໍຕໍ ຂະໜົມຈີນ ສົ້ມຕຳ ມາ ກິນໄປ. ອຸ້ຍ ມັນເປື້ອນ. ເປື້ອນ ເປື້ອນຄັນ. ໃຫ້ພີ່ນ້ອງມາ ໃຫ້ແມ່ຄົວ. ແຊບນ້ອງຄັບ. ເຮົາຕັ້ງໃຈເກັບເງິນ ບໍ່ແມ່ນມາຫຼິ້ນ ຊິບອກຕົງ ເຮົາມາຫາເງິນ ຕັ້ງໃຈເກັບເງິນ. ອັນນີ້ກຳລັງໄດ້ເທົ່າໃດເລີຍ? 20,000 ກວ່າ. 20,000 ກວ່າບາດ 2 ເດືອນ 20,000 ກວ່າ. ເກັບເດືອນລະ 10,000 ກວ່າ ເກັບໄວ້ ກິນໄປແນວນີ້. ໃຜຊິວ່າຂ້ອຍເປັນຄົນແນວໃດກໍຢ່າ ຂ້ອຍກິນແນວນີ້ ຂ້ອຍມັກແນວນີ້ ແຮງຄັກ ລວກຜັກແກມແຈ່ວ ຂ້ອຍແຮງມັກ. ກິນເງິນເກັບໄວ້ ເມື່ອສ້າງທຸລະກິດນ້ອຍໆຢູ່ບ້ານ ເຮັດບໍ່ປາ ເຮັດເຮືອນຢູ່. ຕອນນີ້ເຮົາມາຢູ່ນະ ຕົກທຸກໄດ້ຍາກ ເຮົາຕ້ອງຕັ້ງໃຈເກັບເງິນ. ຜູ້ໃດບໍ່ທັນຮູ້ກໍຟັງເອົາ. ຜູ້ໃດຫ່າງພໍ່ຫ່າງແມ່ມາ ຢາກກິນຫຍັງກິນສະບາຍ ກິນພໍ່ແມ່ຢູ່ບ້ານ ກິນຢ່າງໃດຢູ່ຢ່າງໃດ ເຮົາກໍຕ້ອງຟັງຄວາມເພື່ອນ. ນີ້ສ່ຳນີ້ກິນສ່ຳນີ້ ໝູຍໍນີ້ກິນນີ້. ມື້ແລງກໍໄປຊື້ກັບເຂົ້າອີກ 1,000 ເອົາໄວ້ກິນເບິ່ງນັ້ນລະ. ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນ. ເຮົາກິນຄວາມແຊບ ກິນໄປ ສະບາຍ. ຝາກກົດໄລກົດແຊເດີ ບາຍບາຍ.